ອັນນີ້ກໍຄືທີ່ພັກເກົ່າ. ໂອ້ ຫອບແລ້ວ ພໍດີເຕັມກະຕ່າ. ປີ້ງຂຽດຂອງເຮົາກໍໃກ້ສຸກແລ້ວ. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບຕອນນີ້ນີ້ເຮົາກະໄປເຍືອງຂຽດເນາະ ກັບນ້ອງຊາຍ, ນີ້ກໍຄືບ່າວເລືອດ. ເພາະວ່າຕອນນີ້ກະເວລາ 7 ໂມງແລ້ວ. ຕອນເຮົາໄປນີ້ບໍ່ໄດ້ຖ່າຍ, ຕອນນີ້ເຮົາກໍຢູ່ຖຽງໄຮ່ເຂົາເຈົ້າແລ້ວ. ໂອເຄ ມີແຕ່ທຸກຄົນສາມາດຕິດຕາມການອອກຫາເຍືອງຂຽດຂອງເຮົາໃນຕອນແລງວັນນີ້. ແລ້ວກະວັນນີ້ເຮົາຊິນອນເລີຍຢູ່ນີ້, ມື້ອື່ນເຊົ້າຈຶ່ງຄ່ອຍຍ່າງເມືອບ້ານ, ເພາະວ່າຊິຍ່າງເມືອຕອນນີ້ກະເມື່ອຍ, ກະເລີຍນອນພັກຜ່ອນຢູ່ນີ້ກ່ອນ, ຕອນເຊົ້າມື້ອື່ນຈຶ່ງຄ່ອຍຍ່າງເມືອ. ຕອນນີ້ເຮົາກໍເລີ່ມອອກເຍືອງເລີຍ. ເຮົາອອກເຍືອງຫຼາຍເທື່ອຈັກໜ່ອຍ, ບໍ່ແມ່ນໄປເຍືອງເທື່ອດຽວ. ກໍຄືເຮົາໄປເຍືອງໜອງທີ່ເຮົາເຄີຍເຍືອງມາແລ້ວ, ຊຸດກ່ອນເຮົາໄປເຍືອງແລ້ວ, ຂ້ອຍກັບນ້ອງແຍກ ແລ້ວກໍທີມງານອື່ນອີກ. ວັນນີ້ກໍໄດ້ພາກັນລົງໄປເຍືອງຕໍ່ອີກ ແລ້ວກໍມານອນເລີຍ. ອັນນີ້ກໍຄືທີ່ພັກເກົ່າຂອງບ່າວເປືອກ ນອນຢູ່ນີ້, ແຕ່ເຮົາຈະບໍ່ນອນແຖວນີ້, ເຮົາຈະຂຶ້ນໄປນອນຢູ່ເທິງຫັ້ນ, ເທິງຖຽງໄຮ່. ໂອ້ຍ ໜ້າຈະບໍ່ມີແລ້ວທຸກຄົນ, ບໍ່ໄດ້ຍິນສຽງມັນຮ້ອງ. ບ່າວເລືອດນີ້ເຫັນແລ້ວຂຽດນ້ອຍ ໄປຈັບ. ຫັ້ນ ບໍ່ໄດ້ຍິນສຽງມັນ. ໂອ້ ຫັ້ນ ສຸດທ້າຍອັນຄວາຍລົງໄປເກືອກໜອງໂຕນີ້ ຂີ້ຕົມ. ບໍ່ມີຂຽດແລ້ວທຸກຄົນ ແນວນີ້ ຕາຍແລ້ວ. ຫັ້ນ ຄວາຍນີ້ຫ້າຫົກໂຕພຸ້ນແຫຼະ. ເຮົາຊິຂຶ້ນໄປຈັບຂຽດເລີຍ. ຂຽດຕາປາດ ແລະ ຕ້ອງຂໍໂທດຂໍອະໄພສຳລັບຄົນທີ່ບໍ່ກິນຂຽດ, ແຕ່ວ່າເຂດເຮົານີ້ກິນໄດ້ ໂຕນີ້ບໍ່ຕິດອກ, ແຕ່ວ່າສ່ວນຫຼາຍນີ້ເຂົາວ່າບໍ່ກິນ. ນີ້ ເຮົາເຫັນອີກຂຽດຫັ້ນ ສອງສາມໂຕຫັ້ນ. ໂອ້ ມີແຕ່ເຮົາຊິໄປຈັບເລີຍ. ນີ້ ມີແຕ່ເຮົາຊິເມືອນັ່ງຖ້າຢູ່ຖຽງໄຮ່ກ່ອນ. ເຮົາໄລ່ຄວາຍນີ້ອອກ ເພື່ອບໍ່ໃຫ້ມັນລົງໄປຢູ່ໃນໜອງ. ເຮົາມານັ່ງຢູ່ຖຽງໄຮ່ກ່ອນ. ບໍລິເວນໃກ້ໆຖຽງໄຮ່ນີ້ ເຂົາປູກເຂົ້າໂພດ. ນີ້ແຫຼະ ຖຽງໄຮ່ ເຮົາຈະມານອນຢູ່ນີ້ເລີຍ. ອງເຮົາປະໄວ້ວາງຢານີ້ແຫຼະ. ຕອນນີ້ເຮົາກໍຢູ່ໃນຖຽງແລ້ວ ເຮົາກາງມຸ້ງລຽບຮ້ອຍ ເພື່ອປ້ອງກັນຍຸງ ເພາະວ່າແຖວນີ້ນີ້ຍຸງຫຼາຍ. ມຸ້ງເຂົາເຈົ້າປະໃນຖຽງນີ້ແຫຼະ ມຸ້ງເກົ່າໆ. ໂອ້ ເຮົາລົງເທື່ອນີ້ນີ້ສວຍແຮງພີ່ນ້ອງເອີຍ. ຝົນມັນຕົກ ແຕ່ວ່າຍັງບໍ່ທັນຫຼາຍ ມັນຕົກບໍ່ທັນຫຼາຍ. ອັນນີ້ຈັກໜ້ອຍນີ້ມັນຕົກຫຼາຍເດ້ ຟ້ານີ້ມືດຄຶ້ມເລີຍ. ໂອ້ ຈັກຊິໄດ້ອອກໄປເຍືອງບໍ່ຈັກໜ້ອຍ ຮອບສາມຮອບສີ່ ນີ້ກໍເລີ່ມຕົກແລ້ວ. ມີແຕ່ເຮົາຊິນັ່ງຖ້າຢູ່ນີ້ແຫຼະຈັກໜ້ອຍ. ຖ້າວ່າຝົນຕົກນີ້ອາດຈະບໍ່ໄດ້ຖ່າຍແລ້ວ. ມັນເລີ່ມຕົກແລ້ວ. ໂອ້ຍ ຝົນເລີ່ມຕົກແລ້ວທຸກຄົນ. ມັນຕົກຫຼາຍແລ້ວພີ່ນ້ອງເອີຍ. ບໍ່ຮູ້ວ່າຊິໄດ້ອອກໄປເຍືອງບໍ່ຈັກໜ້ອຍ. ຄັນຊິໄດ້ອອກກະຊິໄດ້ອອກແຄ່ເຍືອງແຂ່ງຝົນນີ້ແຫຼະ. ໂອ້ ສວຍແຮງ ເຮົາລົງມື້ນີ້ ຄິດວ່າໄດ້ເຍືອງຂຽດ. ໂອ້ຍ ມັນຕົກຫຼາຍອີ່ຫຼີທຸກຄົນ. ໂອ້ຍ ແນວນີ້ນີ້ອາດຈະບໍ່ໄດ້ໄປເຍືອງແລ້ວຈັກໜ້ອຍ. ຕອນນີ້ຝົນກະເຊົາຕົກ. ຕອນນີ້ກໍເວລາ 9 ໂມງແລ້ວ ເຮົາຈະອອກໄປເຍືອງອີກ ໄປເຍືອງຮອບສອງ. ບໍ່ຮູ້ວ່າມັນຊິອອກຫຼືບໍ່ ມີແຕ່ທຸກຄົນຕິດຕາມເບິ່ງເລີຍ. ໂອ້ ຕາມເບິ່ງນີ້ໜ້າຈະບໍ່ມີ ບໍ່ໄດ້ຍິນສຽງຂຽດນ້ອຍມັນຮ້ອງ. ຖ້າວ່າມີນີ້ ຂຽດນ້ອຍນີ້ມັນຮ້ອງຫຼາຍ. ເຮ ມັນກຳລັງປະສົມພັນທຸກຄົນ. ເບື້ອງເທິງນີ້ແມ່ນຕົວຜູ້ ຈັບເລີຍ. ໂອ້ ເຮົາອອກເຍືອງສີເດິກໆແນວນີ້ນີ້ ມີຢູ່ຂຽດ ແຕ່ບໍ່ຄ່ອຍຫຼາຍປານໃດ. ຊິໃຫ້ເບົາເລືອດນີ້ຂຶ້ນໄປຈັບຟາກເບື້ອງຫັ້ນ ຂຽດມີຢູ່. ຂ້ອຍຊິຈັບຝັ່ງເບື້ອງນີ້ ມັນຢູ່ຕາມກົກໄມ້. ຂຽດຊະນິດນີ້ ຂຽດຕາປາດ ນີ້ ຕົວແມ່. ເຮົາຊິຂຶ້ນໄປເຍືອງເລີຍ ຢູ່ໃກ້ໜອງແຫຼະຕອນນີ້. ເຮົາມາວັນນີ້ມີແຕ່ສອງຄົນ. ໂອ້ ໃກ້ແຄມໜອງ ມີຢູ່ຂຽດ. ສອງຄົນນີ້ເຮົາຄ່ອຍຈັບກໍໄດ້. ໂອ້ ຫຼາຍອີ່ຫຼີທຸກຄົນ. ມີແຕ່ເຮົາຄ່ອຍຈັບກໍໄດ້ ເພາະວ່າເຮົາມາສອງຄົນ. ໂອ້ ປະສົມພັນທຸກຄົນ ຫຼາຍເລີຍ. ຈັບເລີຍ ສີ່ຫ້າໂຕເລີຍ. ໂອ້ ຫຼຸດມື. ມີແຕ່ເຮົາຊິໄປຕໍ່ເລີຍ. ຮອບເດິກນີ້ມີແຕ່ມັນປະສົມພັນເລີຍ. ຂຶ້ນ ສອງ ເທື່ອລະສາມເລີຍ ເຂົາຈັບ. ຕອນນີ້ນີ້ເຮົາເຍືອງກະສຳເລັດຮຽບຮ້ອຍແລ້ວ ຂຽດຍັງມີຢູ່. ເຮົາຍ່າງໄປຄົນລະຟາກ. ຫັ້ນເດ້ ໄປຈັບເລີຍ ຫັ້ນ ມັນໂດດອອກ. ຫັ້ນ ມັນກຳລັງໂດດຢູ່. ບ່າວເລືອດຫັ້ນຂຶ້ນໄປຈັບຂຽດໂຕແມ່. ຕອນນີ້ເຮົາກະໄດ້ປະມານໂລປາຍແລ້ວ. ເຮົາຊິເອົາເມືອລວກກ່ອນ ເພື່ອບໍ່ໃຫ້ມັນໄຂ່. ຖ້າວ່າເຮົາປະແນວນີ້ນີ້ ມັນມີໂຕຜູ້ ມັນຊິໄຂ່ປະໃນກະທົງເລີຍ. ຈຳເປັນຕ້ອງໄດ້ລວກໄວ້. ມີແຕ່ເຮົາຊິຍ່າງເມືອ ແລ້ວກະລວກຂຽດກ່ອນ ແລ້ວກະປະໄວ້ ຈັກໜ້ອຍໄປເຍືອງຕໍ່ອີກ. ຮອບສາມນີ້ອາດຈະບໍ່ໄດ້ຖ່າຍເລີຍ ຮອບສາມ ຮອບສີ່ ມື້ອື່ນເຊົ້າຈຶ່ງຄ່ອຍມາຕໍ່ອີກ. ຕອນນີ້ເຮົາກະມາຮອດຖຽງໄຮ່ແລ້ວ ແຕ່ເຮົາຈະກຽມດັງໄຟ ແລ້ວກະລວກຂຽດເລີຍ. ດັງໄຟ ດັງໄຟແລ້ວນີ້ເຮົາຈະຕົ້ມນ້ຳ ແລ້ວກະລວກຂຽດ. ເຮົາຮອກນ້ຳໃສ່ໝໍ້ ແລ້ວກະຄ້າງໄວ້ ເພື່ອທີ່ເຮົາຈະລວກຈັກໜ້ອຍ. ນ້ຳຮ້ອນແລ້ວຈຶ່ງລວກ ແລ້ວກະໄປລ້າງ. ແຕ່ນີ້ໄປຫາຫ້ວຍຫັ້ນກະບໍ່ໄກ. ນີ້ ຕອນນີ້ເຮົາກະລວກລຽບຮ້ອຍແລ້ວ ແມ່ນແຕ່ເຮົາຈະແກະເຊືອກທີ່ເຮົາມັດໄວ້ ແລ້ວກະຖອກໃສ່ກະຕ່າເລີຍ. ມີແຕ່ເຮົາຈະເອົາໄປລ້າງເລີຍ ເພື່ອໃຫ້ມັນສະອາດ. ຕອນນີ້ເຮົາມາກະຮອດຫ້ວຍແລ້ວ ມີແຕ່ເຮົາຈະລ້າງ ລ້າງແລ້ວກະປະໄວ້ໃສ່ກະຕ່ານີ້ແຫຼະ. ລ້າງເລີຍ. ໄດ້ແລ້ວ. ພໍດີເຕັມກະຕ່າເລີຍ. ເຮົາອອກເຍືອງນີ້ສອງຮອບແລ້ວ ພໍດີເຕັມກະຕ່າ. ໂຕນີ້ນີ້ເຮົາລ້າງລຽບຮ້ອຍ ປະໄວ້ຢູ່ນີ້ແຫຼະ. ເຮົາລ້າງນີ້ ແຕ່ວ່າຂີ້ນີ້ເຮົາຍັງບໍ່ທັນໄດ້ປາດອອກ. ນີ້ ສີ່ໂຕນີ້ເຮົາຈະປີ້ງເອົາ. ເຮົາຄິດວ່າຊິໝົກ ແຕ່ວ່າເຮົາລືມຖືເກືອແປ້ງນົວ ກໍເລີຍໄດ້ປີ້ງເອົາແຫຼະ ໃນນີ້. ຕອນນີ້ເຮົາກໍໄດ້ເມືອຢູ່ຖຽງໄຮ່ແລ້ວ. ເຮົາຈະເລີ່ມປີ້ງຂຽດທີ່ເຮົາຈະກິນ. ເອົາໄມ້ມາສຽບໄວ້. ລວມທັງໝົດນີ້ເຮົາປີ້ງກິນນີ້ສີ່ໂຕ. ເຮົາຄິດໄລ່ວ່າພໍດີຄົນລະສອງໂຕເລີຍ. ຖ້າວ່າມີເກືອແປ້ງນົວນີ້ ເຮົາກະຈະເອາະກະໄດ້ ເພາະວ່າມີໝໍ້ຢູ່ນີ້, ແຕ່ວ່າບໍ່ມີນີ້ ເຮົາກະເລີຍໄດ້ປີ້ງເອົານີ້ແຫຼະ. ລືມຖືເກືອແປ້ງນົວ. ນີ້ ປີ້ງຂຽດຂອງເຮົາກະໃກ້ສຸກແລ້ວ, ມີແຕ່ລໍຖ້າໃຫ້ມັນສຸກຮຽບຮ້ອຍແລ້ວຈຶ່ງຄ່ອຍປົງ. ຢູ່ໃນຫັ້ນມັນຟົດເລີຍ. ເສຍດາຍບໍ່ມີເກືອແປ້ງນົວ. ສຸກລຽບຮ້ອຍ ປີ້ງຂອງເຮົານີ້ແຫຼະ. ຈົນມັນຊິໄໝ້ເບິດແຫຼະ ສີ່ໂຕ. ໂອ້ ມີແຕ່ເຮົາຊິກຽມກິນເຂົ້າເລີຍ. ນີ້ ເຂົ້າໜຽວປົນມັນ ມີແຕ່ຊິລົງມືກິນເຂົ້າເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າຕອນກາງດຶກ. ຕອນນີ້ກໍເວລາ 11 ໂມງແລ້ວ. ມາສອງຄົນ ເຮົາມານອນເລີຍຢູ່ນີ້. ເສຍດາຍບໍ່ມີແຈ່ວ ແລ້ວກໍບໍ່ມີເກືອແປ້ງນົວອີກ. ຫຼັງຈາກເຮົາກິນເຂົ້າແລ້ວ ເຮົາກໍນັ່ງພັກຜ່ອນ ແລ້ວຈັກໜ້ອຍກໍຈຶ່ງເຂົ້ານອນເລີຍ. ຕອນນີ້ກໍຍັງບໍ່ທັນຮອດແບບຊົ່ວໂມງທີ່ເຮົາຈະໄປເຍືອງ ຮອດ 12 ໂມງຈຶ່ງລຸກໄປເຍືອງ. ແຕ່ວ່າຕອນເຮົາລຸກໄປເຍືອງນີ້ອາດຈະບໍ່ໄດ້ຖ່າຍ. ເຮົານັ່ງພັກຜ່ອນແລ້ວ ແລ້ວເຂົ້າໄປນອນເລີຍ. ຕອນນີ້ເຮົາກະເລີ່ມເຂົ້ານອນແລ້ວ. ຂ້ອຍນີ້ບໍ່ນຸ່ງເສື້ອອັນນີ້ ເພາະວ່າມີຜ້າຫົ່ມ ຜ້າຫົ່ມເຂົາເຈົ້າປະໃນຖຽງນີ້ແຫຼະ. ມີແຕ່ເຮົາຊິກຽມນອນເລີຍ. ບັນຍາກາດຍາມເຊົ້າ. ຕາມແຄມຫ້ວຍ. ຕອນນີ້ກໍເວລາ 6 ໂມງແລ້ວ. ມີແຕ່ເຮົາຊິກຽມອອກເດີນທາງ ເພາະວ່າເຂົ້ານ້ຳນີ້ເຮົາບໍ່ໄດ້ຖື. ແຕ່ວ່າມື້ວານນີ້ເຮົາຂີ້ຄ້ານເມືອ ເພາະວ່າມັນເດິກແລ້ວ ເຮົາກໍເລີຍນອນ ນອນຢູ່ນີ້ເລີຍ. ນີ້ມາເບິ່ງຂຽດຂອງເຮົາ. ບ່າວເລືອດນີ້ຍັງນອນ. ນີ້ຂຽດ. ແລ້ວກໍຍັງມີອີກໃນກະຕ່າ. ນີ້ ນີ້ແຫຼະ ລວມທັງເບິດເຮົາປະບ່ອນດຽວເລີຍ. ໄປ ລຸກ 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 ກຽມເມືອແຫຼະ. ໂອ້ ເຮົາມ້ຽນເຄື່ອງຂອງແລ້ວກະຊິອອກເດີນທາງເລີຍ. ເຮົາກຽມຍ່າງເມືອເລີຍ. ເຮົາຍ່າງເມືອແຕ່ເຊົ້າ ເມືອກິນເຂົ້າຢູ່ບ້ານເລີຍ. ບັນຍາກາດຍາມເຊົ້າ. ບໍລິເວນນີ້ແມ່ນໄຮ່ເຂົາເຈົ້າປີກາຍນີ້ແຫຼະ. ແຕ່ວ່າປີນີ້ເຂົາກໍຍັງລົງໄປນອນຢູ່ໃນຖຽງຫັ້ນ ກໍເພາະວ່າສ່ວນຫຼາຍນີ້ເຂົາລົງໄປຮອນຄ່ຳ. ນີ້ແຫຼະ ທ່ານ້ຳເຂົາເຈົ້າເຮັດໄວ້.